ເສັດ ບາດນີ້ ຕິດທາງໃນພຸ້ນເນາະ. ຮຶບ ຮຶບ ຕ້ອງຖອຍກ່ອນ ຊິອອກໄດ້ບໍ່ນີ້? ຖອຍກ່ອນບໍ່? ຖອຍກ່ອນ ໄດ້ບໍ່ໄດ້? ຮຶບ ມາເດີ. ໃນນີ້ຄືວ່າເສັ້ນທາງ ເສັ້ນຢາແດງຜ່າແປດເລີຍນະນີ້. ຮຶບ ເນາະ ນີ້ແຊບລະ ແຊບລະພາກວີວີເນາະ. ເອົ້າ ຕ້ອງສອນຍິ້ມຫວານໃສ່ກ້ອງໃຫ້ປ້າລຸງເບິ່ງຈັກບາດຢູ່ ສູ້ໆເນາະ. ໂອ້ໂຫ ເປັນໃດນ້ອງຊາຍ? ນີ້ມັນຖືກນີ້. ເອີ ມັນຖືກ ດິ່ງບາດດຽວເລີຍ. ອັນນີ້ໄປກະແທກໃສ່ກັບອັນນີ້. ເອີ ນີ້ ຕົ້ນກ້ວຍພີ່ນ້ອງເນາະ. ໂອ້ ປາໂທ້ ເຈັບໃຊ່ບໍ່ເຈົ້າ? ບໍ່ໄດ້ເຈັບ. ອຶບ ນີ້ ມາກະແທກກັນ. ເອົ້າ ໂອ້ ໂອເຄ ຂຶ້ນ ເດັກ ໄດ້ນ້ອງຊາຍ ຂຶ້ນເລີຍ. ຮ້ອນໂພດ ຮ້ອນໂພດ. ຈະໄດ້ວິດນ້ຳເອົາເນາະ. ເນາະ ໜ້ອຍເນາະ ເຖິງຂັ້ນຕອນເອົາຂຶ້ນລົດບາດນີ້ເນາະ ຕຽມຕົວກັບແລ້ວບາດນີ້. ນີ້ກໍເປັນເວລາຊິ 10 ໂມງແລ້ວພີ່ນ້ອງເນາະ 9 ໂມງກວ່າແລ້ວ. ເອົ້າ ຄວາມທ່ຽງຕົງນີ້ຄືວ່າຕັ້ງຈາກສູນຂອງໂທລະສັບເລີຍພີ່ນ້ອງເນາະ. ມັນກະຢູ່ໃນຫຸບເຂົາແດ່ເນາະ. ອັນນີ້ຄືວິທີການເອົາກ້ວຍບໍ່ໃຫ້ຊ້ຳເນາະ. ຮອບ ຮ້ອນໆໆ. ໃຊ້ທຳມະຊາດໃຫ້ເປັນປະໂຫຍດທີ່ສຸດພີ່ນ້ອງເນາະ. ຕັດລົງມາແລ້ວກໍໄດ້ເນາະ. ວິທີການປູບໍ່ໃຫ້ກ້ວຍຊ້ຳດຳຂຽວ ເພາະວ່າຂາຍແລ້ວເພິ່ນຊິກົດລາຄາເຮົາເນາະ ນ້ອງສອນ. ໂດຍ. ຮ້ອນຂະໜາດ. ມາ ເຈົ້າຈັດໂລດ ເອົາໄປໃຫ້. ຍັງຕັດຖິ້ມໄດ້ນະ ຕັດຖິ້ມ. ຕັດຖິ້ມອີກແລ້ວພີ່ນ້ອງເອີຍ. ອູ້ ໄດ້ບໍ່? ເອົາ ຕັດຖິ້ມອີກແລ້ວ. ຄັກອີ່ຫຼີອັນນີ້. ເອົາ ຖິ້ມກໍຖິ້ມຊະ ເປັນປຸຍຕໍ່ໄປ. ນີ້ ມາ ຄ່າຄ່ຳແລ້ວກໍທຳມະຊາດສັນສ້າງເນາະ. ໄດ້ບໍ່? ປຶບ ໄດ້ແລ້ວ. ໂອເຄ ບາດນີ້ເນາະ. ໂອ້ຍ ຂໍອະນຸຍາດໜ້ອຍຂ້ອຍ. ບໍ່ມີງູຂຽວບໍ່ເນາະ? ບໍ່ມີ. ຢູ່ໃນອັນນີ້ກ້ວຍ ເພາະວ່ານັ່ງໄປນຳລົດວ່າສັບແອວບໍ່ໄດ້ເດ້ເຮີ້ຍ. ເອົາ. ໂອ້ຍ ມັນຈັກໄປໃສແລ້ວ ມັນຫາກິນມັນ. ຫົກເຄືອຊິເອົາເມືອໄດ້ບໍ່ນ້ອງຊາຍ? ຫຼາຍຄັກເນາະ. ເອີ ເຄືອໃຫຍ່ບໍ່? ໃສ່ນີ້ ເຄືອໃຫຍ່ສອງເຄືອ ໃສ່ບໍ່ສ່ຳກັນນີ້ມັນກໍບໍ່ບາລານກັນເດ້ພີ່ນ້ອງເນາະ. ກໍຊິລົດໜັກຊ້າຍໜັກຂວາ ຂັບກໍຊິຍາກອີກ. ອ້າຍຈັບບໍ່? ຈັບ. ອຶບ ຊິເບິດບໍ່ນ້ອງຊາຍ? ເບິດ. ຫັກອອກອີກ. ອຶບ ປັບ ຂ້ອຍຊ່ອຍຫຍັງລາວບໍ່ໄດ້ພີ່ນ້ອງເນາະ ເພາະວ່າເປັນແບບວ່າຄວາມເຄີຍຊິນຂອງລາວນະ ລາວຊິຈັບບາຍແລ້ວລາວຮູ້ໂລດເນາະ ເຮົາຕ້ອງເຮັດແນວໃດແນວໃດ. ເຮົາເບິ່ງເຮົາກໍຄິດ ແລະ ວິເຄາະໄປນຳ ເຮົາຜູ້ເບິ່ງຊື່ໆກັບພີ່ນ້ອງເນາະ. ເຮັດເຄືອນີ້ສຸດແລ້ວເດ້ນ້ອງນະ ບໍ່ມີໄມ້ເດ້ນີ້. ທັບນີ້ໄດ້ບໍ່? ກາດນີ້ເຮັດໄດ້. ນັ້ນແຫຼະ ອ້າຍບອກວ່າເອົາໜ່ວຍໜຶ່ງ ໃສ່ເຕັມແມັກເລີຍພີ່ນ້ອງເນາະ. ມາເປັນຫຍັງ ເຄືອດຽວນີ້ ມັນຕ້ອງໄດ້ຢູ່. ໄດ້ບໍ່? ໄດ້. ເບິ່ງພີ່ນ້ອງ ເບິ່ງ ລາວຊິເຮັດໃຫ້ໄດ້. ຮຶບ ຮຶບ. ແລ້ວກາດຈັ່ງຊີ້ໄດ້ບໍ່? ກາດໄດ້. ສຸດເລີຍເດ້ ສຸດໄມ້ເດ້. ໄດ້ ບອກໃຫ້ມາ. ກິນຢູ່ບໍ່? ເບິ່ງບ່ອນນີ້ກ່ອນ. ບໍ່ເປັນຕາໄດ້ອີກໄດ໋. ບໍ່ໄດ້ເນາະ. ບໍ່ໄດ້ເດ້. ມັນຊິໜັກຂ້າງດຽວເດ້ນ້ອງບັດ. ໂອ້ ໄດ້ເດ້ລາວເຮັດນີ້ ສຸດຍອດເລີຍພີ່ນ້ອງເນາະ. ປັບ ເດ້ ມັນດີດຕາອີກເດ້. ອຶບ ເອົ້າ. ໂອ້ ຂຶ້ນລົງຄົນດຽວນີ້ລຳບາກເດ້. ມື້ນັ້ນລາວແກ່ມາ 12 ເຄືອ ຂ້ອຍຍັງງຶດເດີ. ອຶບ ໂອ້ ພີ່ນ້ອງເນາະ ຄິດຮອດແຕ່ບາດກັບເມືອທາງເສັ້ນທາງຢາງ ເສັ້ນທາງເລກ 9 ນີ້ ມັນກວ້າງຫຼາຍ ມັນອັນນັ້ນຖະໜົນພີ່ນ້ອງເນາະ. ອຶບ ຂໍອະນຸຍາດມັນດີດເດີຂ້ອຍໄດ້. ອຶບ ອຶບ ໄປຢ້ຽມ. ປາລົດ ຂ້ອຍໄດ້ເນາະ ມັນດີດເດ້. ໂອ້ ສຸດຍອດພີ່ນ້ອງເນາະ. ອຶບ ກາກເດີ ເຕະຜ້າ ເຕະອີໂຕ້ນີ້ ໂອ້ຍ ບາດຊິເວີຍ ບໍ່ໃຫ້ເວົ້ານີ້. ຈັກລອບ? ລອບໜຶ່ງ. ລອບໜຶ່ງເນາະ. ຢູ່ເທິງກ້ວຍນີ້. ອຶບ ປາດໂທ້ ສັນຊານຕາຂ່າຍ. ອຶບ ເອົ້າ. ນັ່ງຢູ່ຫະ ອຶບ ໄດ້ບໍ່? ໄດ້ ມັດເລີຍ. ເອົ້າ. ເຮົາມັດແໜ້ນ ມັນຈຶ່ງບໍ່ໄດ້ລຳບາກເຮົາເອົາໄປ. ແມ່ນແລ້ວນ້ອງເນາະ. ມັນອັນ ຖ້າມັນຫຼຸດກາງທາງນີ້ ໂອ້ຍ. ເຮົາມັດອ້ອແອກັບມັນ ມັນຫຼຸດເລີຍ. ມັດຢອກມັນ. ມັດຢອກ. ເອົາຢອກມັນແລ້ວ. ມັດຄືຢອກມັນ. ມັດໃຫ້ມັນຕາຍເລີຍເນາະ ມັດຢູ່ທີ່ນິ່ງເລີຍ. ເຮົາມັດຕ້ອງບໍ່ໃຫ້ມັນຕີງ. ເພາະວ່າເສັ້ນທາງມັນຂຸຂະ ມັນຂຶ້ນເນີນລົງເນີນໄປຍາກພີ່ນ້ອງເນາະ. ໂດຍ. ຂະໜາດຄົນມີມືຈັບແທ້ໆ ຍັງຂ້ອຍເກືອບຕົກ ຄົງດອງໆໄປຂ້ອຍກໍໄດ້ ດາກບໍ່ໄດ້ຕິດເບາະເລີຍ ແລ້ວກະແທກ ກົ້ນແຮງແຫຼມຢູ່ຊ້ຳ ບໍ່ມີຮອດຊີ້ນໃນກົ້ນກໍໄດ້ ມີກະດູກ. ພີ່ນ້ອງເນາະ ອັນນີ້ກໍຄືວິທີການຂຶ້ນກ້ວຍຂອງນ້ອງເພິ່ນເນາະ ກ້ອງເພິ່ນກໍຈັກໄດ້ຫຼືບໍ່ເນາະ. ເອົ້າ ກ່ອນອື່ນ ກ່ອນຊິເດີນທາງກັບເມືອກະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດທຸກຜູ້ທຸກຄົນເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ສຽງຫອບໆຫືດໆນີ້ກໍຂໍກາບຂໍໂທດຂໍອະໄພຫຼາຍພີ່ນ້ອງເນາະ. ມື້ນີ້ກໍຖືວ່າເດີນທາງເຂົ້າມາເປັນຄັ້ງທີສອງ ພ້ອມກັບນ້ອງສອນຄົນຂະຫຍັນ ພີ່ນ້ອງເນາະ. ທາງເອື້ອຍໃຈດີເພິ່ນຢາກຊົດຊ່ວຍນ້ອງເພິ່ນ ພີ່ນ້ອງເນາະ. ກໍເລີຍຊ່ອຍຊື່ໆ ກໍຢ້ານນ້ອງເພິ່ນເກງໃຈ ກໍເລີຍວ່າແລກປ່ຽນກັນ ເວົ້າງ່າຍໆຊະ ພີ່ນ້ອງເນາະ. ເພາະວ່າເຫັນນ້ອງເພິ່ນຊື້ຂາຍກ້ວຍເນາະ ຂາຍກ້ວຍນີ້ລາຄາ 12 ຫວີ 11 ຫວີ ໄດ້ເງິນ 200 ເນາະ 200 ກວ່າບາດ ເຕີມນ້ຳມັນເນາະ ໃຊ້ຫັ້ນໃຊ້ນີ້ ເຫຼືອຢູ່ 120 ບາດເນາະ ຄັນໄລ່ສະເລ່ຍລວມໆເບິດຫັ້ນນະ ຕົວເລກກົມໆ ແບບວ່າຟ້າວໄລ່ໜ້ອຍເນາະ. ອັນນີ້ແຫຼະ ເອື້ອຍເພິ່ນເລີຍຝາກເງິນມາທາງບ່າວເຜິ້ງ 1000 ບາດເນາະ ແລ້ວກໍຊື້ເສື້ອໃຫ້ຄົນລະໂຕກັບນ້ອງສອນເພິ່ນໜ້ອຍເນາະ. ກະເປັນບຸນຂອງນ້ອງເພິ່ນພີ່ນ້ອງເນາະ ຫຼືວ່ານ້ຳໃຈເນາະ ກໍຂອບບຸນຂອບຄຸນນ້ຳໃຈເອື້ອຍເພິ່ນຫຼາຍໆ. ເອົາບໍ່ ປີກບໍ່? ຮະ? ປີກມັນເອົາເມືອໄດ້ບໍ່ນ້ອງ? ໄດ້. ຄັນເອົາເມືອໄດ້ກໍເອົາເມືອຈັກຫົວສອງຫົວກໍໄດ້ເນາະ ເຂົາວ່າໃສ່ໄດ້ເບິດກໍເອົາເມືອເລີຍກໍໄດ້ເນາະ ເສຍດາຍ. ໂດຍ. ເນາະ ນ້ອງເພິ່ນກະເຕັມທີ່ກັບທີມງານຂອງພວກເຮົາພີ່ນ້ອງເນາະ ບໍ່ມີກັກເລີຍເນາະ. ເຮົາກະບໍ່ຈັກຊິຊ່ອຍນ້ອງເພິ່ນແນວໃດ ເຮົາກະມີແຕ່ເປັນກະບອກສຽງນ້ອຍໆ ໃຫ້ປ້າລຸງໄດ້ເຫັນນ້ອງເພິ່ນ ຫຼືວ່າວິຖີຊີວິດນ້ອງເພິ່ນພີ່ນ້ອງເນາະ. ເອົ້າ ຕໍ່ໄປນີ້ກະຊິແລະ ພາກັນເດີນທາງກັບເນາະ. ທາງເຮົາກໍຊິເດີນທາງກັບສູ່ພູມລຳເນົາ ກັບບ້ານກັບຊ່ອງເນາະ ຫາລູກຫາເມຍ ຫາຄອບຫາຄົວກ່ອນພີ່ນ້ອງເນາະ. ແລ້ວກໍຊິນຳບຸນສ່ວນນີ້ເນາະ ໄປແຈກໃຫ້ປ້າລຸງ ພີ່ນ້ອງຊາວບ້ານເພິ່ນເນາະ ຜູ້ລະຫວີ ຫຼືວ່າຜູ້ລະເທົ່າໃດກໍວ່າກັນໄປເນາະ ພໍ້ໃຜກໍແມ່ນແຈກຜູ້ນັ້ນເລີຍເນາະ. ຮຶບ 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 ເນາະ ນ້ອງສອນ ກໍສະບາຍດີປ້າລຸງຢູ່ຫະ? ສະບາຍດີປ້າລຸງ ເນາະ. ມື້ນີ້ນີ້ເຮົາກໍຊິເອົາກ້ວຍອອກກັບເມືອບ້ານເນາະ. ໂດຍ. ກ່ອນອື່ນກໍມານັ່ງຕະກູລົງນີ້ຢູ່ຫະເນາະ. ໂດຍ. ໄປ ຍັງບໍ່ແລ້ວບໍ່? ເອົາຊັ້ນເນາະ ເອົາເປັນຄລິບໜ້າກໍແລ້ວກັນພີ່ນ້ອງເນາະ. ຮ້ອນ ສົງໄສຢາກອາບນ້ຳແລ້ວ ບ່າວເຜິ້ງກໍໄດ້ບາດນີ້. ມີບ່ອນອາບນ້ຳຢູ່ບໍ່ນ້ອງ? ມີ. ວິວດີບໍ່ໃຫ້ເວົ້າ? ຮະ? ວິວດີບໍ່? ວິວດີບໍ່? ພາບບັນຍາກາດດີບໍ່ໃຫ້ເວົ້າເລີຍ? ດີ. ສຸດຍອດເລີຍ. ຍອດ. ເນາະ ໄປພີ່ນ້ອງເນາະ ເຮົາກະພາກັນເດີນທາງກັບກັນແລ້ວກັນເນາະ ໄປຄລິບໜ້າກັນແລ້ວກັນພີ່ນ້ອງເນາະ. ໂທລະສັບນີ້ກໍລາກມາຍາວໆເດ້ພີ່ນ້ອງເນາະ. ອຸນຫະພູມຮ້ອນ ອຸນຫະພູມສູງເກີນໄປເນາະ ຖ່າຍທຳກໍຂັດໆຂອງໆ ກໍຂໍໂທດຂໍອະໄພຫຼາຍໆພີ່ນ້ອງເນາະ. ເອົາ ເຮົາກໍຊິພາກັນເດີນທາງອອກແລ້ວພີ່ນ້ອງເນາະ ບັດນີ້ ຂາກັບນີ້ທາງບ່າວເຜິ້ງຊິນັ່ງຂ້າງໜ້າ ຫູອື້ແລ້ວບັດນີ້ເນາະ ທາງບ່າວເຜິ້ງ ຈະໄດ້ເຈັບກົ້ນແລ້ວ. ໂອ້ ໄດ້ເຈັບກົ້ນແລ້ວເຈົ້າ. ໄດ້ເຈັບກົ້ນນ້ອງເພິ່ນວ່າພີ່ນ້ອງເນາະ. ບໍ່ເປັນຫຍັງດອກເນາະ ຮອບນັ້ນເຈັບມັນກໍຫາຍ. ໂດຍ ອັນໂຕເປີດຂວດແລ້ວຂອງອ້າຍເດ້ເນາະ ນ້ອງໄດ້ກິນດອກເນາະ. ເບິ່ງກ່ອນ ດຽວມື້ອາບນ້ຳຊ່ຳໆ ພີ່ນ້ອງເນາະ. ກິນສັບປະລົດແລ້ວກິນນ້ຳບໍ່ແຊບ. ໂອ້ໂຫ ເນາະ ກິນແຕ່ເອື້ອມກໍໄດ້. ໂອ້ຍ ທຳມະດາ ທຳມະຊາດຂອງບ້ານເພິ່ນເນາະ. ໄປກັນ ຕິດຕາມຮັບຊົມໃນລະຫວ່າງການເດີນທາງອອກຂອງເຮົາກັນແລ້ວກັນພີ່ນ້ອງເນາະ. ຂອບມຸກຂອບໃຈທີ່ເຂົ້າມາຮັບມາຊົມເນາະ ແລະ ຂອບບຸນຂອບຄຸນທີ່ເຂົ້າມາໃຫ້ກຳລັງໃຈທາງບ່າວເຜິ້ງເຄີຍຫຼ້າເນາະ ປ້າລຸງ FC ເນາະ FC ນ້ອງສອນກະຫຼາຍບໍ່ຫວາດບໍ່ຫວັ່ນພີ່ນ້ອງເນາະ. ກະມີຫຍັງຜິດພາດປະການໃດກະຂໍໂທດຂໍອະໄພ. ເອົາ ເຮັດຫຍັງນີ້? ເຈົ້ານັ່ງ. ອໍ ໂຕ ເຈັບເດ້. ເພິ່ນຢ້ານອ້າຍເພິ່ນເຈັບກົ້ນພີ່ນ້ອງເນາະ. ຫັ້ນ ເຊືອກຂາດອີກແລ້ວ. ໄດ້ອີກນະນ້ອງເອີຍເນາະ ຊ່ຳນີ້ໜຶ່ງ. ໄດ້ ມັນບ່ອນນີ້ມັນບໍ່ໄດ້ເຈັບເດ້. ບໍ່ ຢ້ານນ້ອງເມື່ອຍ ບໍ່ຢາກໃຫ້ເຮັດໃຫ້ເນາະ. ອໍ ນັ່ງຢ່ອນຂາເຕະເສະໄປແລ້ວບາດນີ້. ເອົ້າ ຂະຫຍັບຂະເຢື້ອນ ໄມ້ຄ້ຳເດ້ຫະ ຕ້ອງຖືໄວ້ເດ້ເນາະນີ້. ໂດຍ. ໂຕ ພີ່ນ້ອງເນາະ. ເອົາ ຂອບມຸກຂອບໃຈທາງສວນກ້ວຍກັນແລ້ວກັນພີ່ນ້ອງເນາະ ຈັກຊິເວົ້າແນວໃດ. ກະມາຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງໃນສວນໃນໄຮ່ຂອງນ້ອງສອນເນາະ. ໂອ້ຍ ອັນນີ້ກໍໄດ້ ໃຫ້ອ້າຍຖືກເລກຊະເດີເນາະ ຈັດໃຫ້ຄັນໃໝ່ເບິ່ງ. ເລກບໍ່ຊື້ກໍຢາກຖືກເລກພີ່ນ້ອງເນາະ ມັນຊິບໍ່ເຂົ້າລໍ້ລົດບໍ່ເນາະ. ໄປພີ່ນ້ອງເນາະ ເດີນທາງເຮົາກໍໄດ້. ໂອ້ ຄັກໄດ໋ບາດນີ້ ໄປເລີຍນ້ອງຊາຍ. ອ້າວ ໄປກັນເດີບາດນີ້ພີ່ນ້ອງເອີຍເນາະ ພົບພໍ້ກັນ. ສູ້ໆ ນ້ອງສອນ ຄ່ອຍໆ ໄປ ບໍ່ຕ້ອງຟ້າວເນາະ. ອັນນີ້ຫາກັບເວລາກະ 10 ໂມງພີ່ນ້ອງເນາະ ຍັງຢູ່ໃນປ່າຢູ່ເນາະ ເພາະວ່າຕອນທ່ຽງນີ້ເຮົາຊິກັບບ້ານ ອອກໄປນີ້ກໍຊົ່ວໂມງໜຶ່ງພຸ້ນຈັກນີ້. ໂອ້ ຕົກຫຼຸມເລີຍພີ່ນ້ອງເນາະ. ອໍ ໂຕ ຮອຍລົດລາວເດ້ນີ້ເນາະ. ລົງກ່ອນ ເສັດບາດນີ້ ຕິດທາງໃນພຸ້ນເນາະ. ຕ້ອງຖອຍກ່ອນ ຊິອອກໄດ້ບໍ່ນີ້? ຖອຍກ່ອນບໍ່? ຖອຍກ່ອນ ໄດ້ບໍ່ໄດ້? ມາເດີ. ອູ້ຍ ຂາບ່ອນນີ້ລື່ນ ໄດ້ເນາະ. ອໍ ສັດເຂົ້າປ່າດົງ. ໂອ້ ຕ້ອງຍົກມາເລີຍ. ດຽວ ດຽວ ດຽວ. ເນາະ ບໍ່ໄດ້ແມ່ນທຳມະດາ. ໂອ້ ຢູ່ ຢູ່ ຢູ່. ງັດກັບປ່າກັບຫຍັງໄປເລີຍເນາະ. ໂອ້ ໂອ້ຍ ເປັນໃດນ້ອງຊາຍ ໄດ້ຢູ່ບໍ່? ໄດ້ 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 ໄດ້ຢູ່ເນາະ. ໂອ້ຍ ສຸດຍອດເລີຍ. ນ້ຳ ໄປ ໄປເລີຍນ້ອງຊາຍ. ມັນລື່ນ ມັນລື່ນເນາະ ດາກມັນສະບັດພີ່ນ້ອງເນາະ. ນີ້ແຫຼະທີ່ເຮົາຕ້ອງໃສ່ຂ້າງໜ້າ ກໍເພາະວ່າເວລາຂຶ້ນເນີນເຂົາ ມັນຊິຍົກໜ້າ ຫຼືວ່າໜ້າມັນຊິລອຍເນາະ. ຕົ້ນໄມ້ໃຫຍ່ພີ່ນ້ອງເນາະ. ໄປພີ່ນ້ອງເນາະ ເດີນທາງອອກຈາກສວນກ້ວຍບາດນີ້ເນາະ. ຂ້ອຍນີ້ ທາງໜ້ານີ້ແບບວ່າສຽວຄັກແລ້ວນະ ຄ່ອຍໆ ເດີນ້ອງຊອນ. ທາງນີ້ກໍຊິຄ່ອນຂ້າງໄກເດ້ພີ່ນ້ອງເນາະ ແຕ່ວ່າທາງມັນຊິງ່າຍກວ່າທາງກັບຢູ່ເນາະ. ຫຍ້າບາດຄໍເຂົາເບິດແຫຼະ. ໂອ້ ໂອ້ ໂອ້ຍ ນ້ຳເກາະຂາບາດ. ໂອ້ ຊິບໍ່ຕິດບໍ່ເດນີ້? ໂອ້ ຕິດແລ້ວນ້ອງສອນ. ເອົາຜ້າຕັດອອກກ່ອນບໍ່? ນີ້ແຫຼະ ກ້ວຍມັນຈຶ່ງບໍ່ງາມ. ມັນລູດກັບໃບໄມ້ໃບຕອກໄປເນາະນ້ອງສອນເນາະ. ອັນນີ້ກໍຊິລູດຈັກນີ້. ນັ້ນແຫຼະ ກ້ວຍບໍ່ງາມກໍແບບນີ້ນ້ອງສອນວ່າພີ່ນ້ອງເນາະ. ຊ້ຳເບິດແຫຼະ ກ້ວຍເລີ່ມຊ້ຳເລີ່ມດຳເລີຍພີ່ນ້ອງເນາະ. ແຕ່ທີ່ຈິງທາງໃນມັນບໍ່ໄດ້ເປັນຫຍັງເດ້ພີ່ນ້ອງເນາະ ແຕ່ວ່າເພິ່ນຊື້ໄປເພິ່ນເລືອກເນາະ ໂລລະ 1,000 ກໍ ຂະໜາດຂ້ອຍນັ່ງຂ້າງໜ້າ ລໍ້ຍັງລອຍ ໜັກອີ່ຫຼີອັນນີ້ເນາະ. ຂ້ອຍກໍ 50 ກວ່າ ເກືອບ 60 ໂລພຸ້ນເດ້ພີ່ນ້ອງເນາະ. ເອົາ ໂອ້ ຫຍ້ານີ້ມັນບາດເດ້ນີ້ພີ່ນ້ອງນີ້ເນາະ. ໄປເລີຍນ້ອງສອນ ບໍ່ຕ້ອງຢ້ານ. ໂອ້ ໂອ້ ເນາະ ນີ້ກໍເປັນສວນຂອງຊາວບ້ານເພິ່ນ ແຕ່ວ່າບໍ່ຄ່ອຍມາເນາະ. ຕະກີ້ໄປ ຕະກີ້ມັນບໍ່ໄດ້ເປັນປານໃດຫຍ້າ. ຕອນເຮົາມາຕອນນັ້ນຫຍ້າຍັງບໍ່ໄດ້ສູງປານນີ້ເນາະນ້ອງສອນເນາະ. ພໍມັນຖືກນ້ຳຝົນປຸບ ມັນກະຈະເລີນເຕີບໂຕໄວພີ່ນ້ອງເນາະ. ໂອ້ ໄປ ໄປພີ່ນ້ອງເນາະ. ໂອ້ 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 ອໍ ໂຕ ດີແດ່ແຕ່ທາງຍັງກວ້າງພີ່ນ້ອງເນາະ. ຄັນບໍ່ຊັ້ນລະສັດລົງເຂົາເນາະ. ເພາະວ່າກ້ວຍງັດແຕ່ທາງໜ້າກະເທໄປທາງໃໝ່ກ່ອນເນາະ ລໍ້ໜ້າມັນລອຍ. ຕາມຮັບຊົມກັນອີກພີ່ນ້ອງເອີຍເນາະ. ບໍ່ ໂອ້ ພີ່ນ້ອງເອີຍ ຫຍ້າບາດໜ້າຜາກຂ້ອຍລະບາດນີ້ ແຊບບີບີ ຂອງດີໃສ ບໍ່ມີຂອງດີນີ້ ນີ້ແຫຼະ ອັນນີ້ກໍອັນຕະລາຍພີ່ນ້ອງເນາະ. ເອົ້າ ປາໂຕ ຫຍ້າຄົມໆ ເອື້ອຍ ປາໂຕ ເບິ່ງເດີພີ່ນ້ອງເນາະ ມື້ອື່ນນີ້ເປັນຮອຍລາຍໂລດນີ້ ຜາກຂ້ອຍ ບໍ່ເປັນຫຍັງພີ່ນ້ອງເນາະ. ເອົາວິວໄປຊົມພີ່ນ້ອງເນາະ. ໂອ້ຍ ເນາະ ຕາບາດມັນຈະຍຶງຊັງເລີ. ໂອ້ ມີຊາວບ້ານເພິ່ນໄດ້ຢູ່ເນາະ. ບໍ່ ເຢັນລຸນທີ່ຍຶງຊັງຢູ່. ໂອ້ຍ ສະບາຍດີເຈົ້າ. ເພິ່ນສັກເຂົ້າພີ່ນ້ອງເນາະ ເພິ່ນຕັດຫຍ້າ ເພິ່ນເສຍຫຍ້າ ສັບຫຍ້າ ຮຶບ ຮຶບ ຂຶ້ນຢູ່ບໍ່ເດ້ບາດນີ້ ຮຶບ ຮຶບ ອໍ ຫຼໍ່ໜ້າລອຍເລີຍ. ໂອ້ຍ ລະວັງເດີນ້ອງສອນນີ້ ເຂົາເດ້ນີ້ ຮຶບ ຂຶ້ນບໍ່ ອອບ ປາໂຕ ເອົ້າ ຈອດທີ່ເກົ່າທີ່ເດີມເຮົານີ້ແຫຼະ ຈອດຈຶກ. ອໍ ໂຕ ເອົ້າ ບໍ່ຈອດກໍໄປເລີຍຊັ້ນ ແຕ້ມໜ້າຜາກວີວີ ພີ່ນ້ອງເນາະ. ມື້ອື່ນນີ້ເປັນລອຍໂລດພີ່ນ້ອງນີ້ເນາະ. ໃບຫຍ້ານ້ອຍໆ ຄົມໆ ລະວັງໄມ້ເດີນ້ອງເດີ ທັງຫູທັງຕາເດ້ ທັງຫູທັງຕາເຈົ້າເດ້ ຢ້ານແຕ່ຂ້ອຍ ນີ້ໂຊກນີ້ອັນຕະລາຍພີ່ນ້ອງເນາະ ລະວັງເດີນ້ອງສອນເດີ. ນີ້ ເປັນໂຊກເລີຍນີ້ ໄປ ໄປ ຫຼືວ່າເຮົາມາລອບແລກ ລອບນັ້ນມັນນັ້ນຄືໄກບໍ່? ນີ້ຄືວ່າລອບສອງເຮົາໄດ້ເດີນທາງມານີ້ກະຄຸ້ນຊິນເສັ້ນທາງບໍ່ ຫຼືວ່າແນວໃດ? ລອງລຸ້ນໄປນຳກັນນະ. ໄປ ຕິດຕາມຮັບຊົມໄປນຳກັນພີ່ນ້ອງເອີຍ. ອໍ ຊັນທີລີພີ່ນ້ອງເນາະ ຂ້ອຍກໍສຽວອີ່ນີ້ຄືກັນອີກ. ຮຶບ ອອບ ອໍ ໂຕ ຄັນວ່າຊົນລົງກັບຂີ້ດິນນີ້ ຂາຂ້ອຍນີ້ແມ່ນທັບໃສ່ກັບພື້ນນີ້ແມ່ນບໍ່ເຫຼືອເດ້ນີ້ ຫັກເລີຍນີ້. ຮຶບ ເອົາ ເອົາ ຄ່ອຍ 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 ຄ່ອຍເດີ. ຢ້ານແຕ່ມັນລໍ້ໜ້າມັນລື່ນພີ່ນ້ອງເນາະ. ໂອ້ ຮອຍລໍ້ລົດ ພໍໄຊເຂົາເຈົ້າຂຶ້ນມາ. ຮຶບ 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 ເນາະ ພີ່ນ້ອງເນາະ ກຳລັງເດີນທາງອອກເນາະ. ອັນນີ້ນີ້ອັນຕະລາຍ ລື່ນໆ ຈັ່ງຊີ້ແຫຼະພີ່ນ້ອງເນາະ. ໂທ້ ຮຶບ ຮຶບ ໃນນີ້ຄືວ່າເສັ້ນທາງ ເສັ້ນຢາແດງຜ່າແປດເລີຍນະນີ້ຮະ. ຮຶບ ເນາະ ນີ້ແຊບລະ ແຊບລະພາກວີວີເນາະ. ເອົ້າ ນ້ອງສອນ ຍິ້ມຫວານໃສ່ກ້ອງໃຫ້ປ້າລຸງເບິ່ງຈັກບາດຢູ່ ສູ້ໆ ເນາະ. ໂດຍ ອຶບ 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 ອໍ ຍັງບໍ່ວິດເດ້ພີ່ນ້ອງເນາະ. ໃນນີ້ນີ້ຖືວ່າ 100 ກວ່າແມັດພຸ້ນເດ້ ເລີຍແຫຼະ 100 ກວ່າແມັດ 100 200 300 ພຸ້ນແຫຼະ ທາງຊັນລົງໄປນີ້ເນາະ ເຂົານີ້ນະ. ອຶບ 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 ໂອ້ ມີໝາກໄມ້ອີກ ໝາກຊວນ ບ້ານເອີ້ນ ກ້ວຍຊ່ຳ ບັດນີ້ເພິ່ນກໍເລີຍວ່າ ຄົນຊື້ເພິ່ນກໍເລືອກໄດ້ພີ່ນ້ອງເນາະ. ກ້ວຍເຮົາກໍຊິເອົາມາໃຫ້ແບບວ່າບໍ່ຮູດບໍ່ຫຍັງເລີຍກໍບໍ່ໄດ້ ເພາະວ່າເສັ້ນທາງນ້ອຍ ເສັ້ນທາງແຄບເນາະ ລາຄາກໍຕົກລົງໄປອີກ ເພິ່ນກໍກົດລາຄາເຮົາອີກບັດເນາະ ຄວາມລຳບາກ. ໂອ້ຍ ເບິ່ງເດີຄົນຊື້ກ້ວຍເນາະ ນາຍໜ້າຊື້ກ້ວຍເບິ່ງເອົາເດີເນາະ ວິທີການເອົາກ້ວຍລົງຈາກເຂົານີ້ເນາະ ຂຶ້ນລາຄາໃຫ້ນ້ອງສອນແດ່ຈັກ 2000 ກໍຍັງດີພີ່ນ້ອງເນາະ. ຄົນຊື້ກໍຢາກໄດ້ຖືກ ຄົນຂາຍກໍຢາກໄດ້ຫຼາຍພີ່ນ້ອງເນາະ ທຳມະດາແຫຼະ ການຊື້ການຂາຍ ເຮົາຊື້ແພງເຮົາກໍໄປຂາຍຕໍ່ບໍ່ໄດ້ ເຮົາຂາຍຖືກຫຼາຍເຮົາກໍບໍ່ມີກຳລັງໃຈຊິຢາກເຮັດຕໍ່ເນາະ. ແຕ່ນ້ອງສອນສູ້ສະເໝີ. ໂອ້ຍ ມາອີກເດີ ບິດບໍ່ ໂອເຄ ຟາດໃສ່ຫົວນ້ອງຊາຍພໍແຮງອີກແລ້ວພີ່ນ້ອງເນາະ ສັດໄປໃຜໄປມັນຢູ່ນີ້ ແຫຼະ ມາຊ້າຢູ່ຈຸດນີ້ແດ່ພີ່ນ້ອງເນາະ. ຄືຟ້າຝົນຄຶ້ມມາແທ້ນີ້ເນາະ ບໍ່ຕ້ອງຫ່ວງນ້ອງເອີຍເນາະ ເຮືອນເຈົ້າອອກໄປນີ້ແມ່ນຂຶ້ນຢູ່ເລີຍນະເນາະ. ຮຶບ ນີ້ ອັນນີ້ກໍກ້ວຍພີ່ນ້ອງເນາະ ບິດກິນໄດ້ເລີຍນີ້ກະ ບາງທີຕຳເຂົ້າຕາ ກ້ວຍກໍໄດ້. ຮຶບ ກ້ວຍປ່າບໍ່ ບໍ່ກິນນີ້ບໍ່ແມ່ນເນາະ ກ້ວຍອັນນັ້ນ ກ້ວຍ ກ້ວຍນັ້ນຄືກັນ ກ້ວຍນ້ຳວ້າຄືກັນແຫຼະເນາະ. ເຄືອນີ້ນີ້ເຫັນຕັ້ງແຕ່ຕອນເຮົາມາພຸ້ນ ແຕ່ວ່າຢູ່ສູງຍັງບໍ່ທັນສຸກເນາະ ມາຮອບນີ້ສຸກແລ້ວເນາະ. ຮຶບ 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 ເຄືອນ້ອຍສ່ຳມື້ກີ້ນີ້ນີ້ ເພິ່ນບໍ່ໄດ້ເກັບເອົາເດ້ພີ່ນ້ອງເນາະ ເພິ່ນບໍ່ເອົາໄປຂາຍ ເພິ່ນປະຖິ້ມໃຫ້ຄ້າງຄາວ ນົກໜູປູປີກິນເນາະ. ໄປໜ້ອຍເນາະ ດຽວອອກຮອດນອກກໍຈັ່ງຊິໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມອີກເນາະ ລຸ້ນລະທຶກກັນໄປເນາະ ການເດີນທາງ. ປະມານຈັກໂລນ້ອງສອນ ຫົກເຄືອໃນຫຼັງນີ້? 80 ເທົ່ານັ້ນລະ 80 ເນາະ. ໄປຂາຍກໍໄດ້ 80 ພັນ ຫຼືວ່າ 110 ບາດເນາະ. ບໍ່ຫຼຸດ 80 ໂລ ບໍ່ຫຼຸດ 80 ໂລ. ຫົກເຄືອນີ້ເນາະ ຈິງເພິ່ນແຂງບໍ່ຈັກອັນນີ້ເນາະ ຕາຊ່າງເພິ່ນແຂງ. ໝາກຫຍັງນ້ອງສອນ ກິນໄດ້ບໍ່ນີ້? ບໍ່ໄດ້ ໄດ້ເນາະ. ໂອ້ ແຕ່ວ່າຜົນເພິ່ນສວຍ ເມລັດ ເມັດພັນເນາະ ຈະເລີນງອກງາມຂະໜາດ. ອັນນີ້ເປັນປ່າໄຜ່ບໍ່ນ້ອງສອນ? ເປັນປ່າເນາະ. ປ່າໄມ້ໄຜ່ ປ່າໄມ້ໄຜ່ເບິດເລີຍ. ຊ້ຳໝົດກ້ວຍອ້າຍ. ຊ້ຳກໍບໍ່ເປັນຫຍັງເນາະ. ເພິ່ນ ເຮົາໄປອັນແຈກເພິ່ນເນາະ. ອຶບ ທີ່ທາງຝັ່ງໄທທີ່ເພິ່ນຊື້ຊ່ອຍເຈົ້ານີ້ນ້ອງເອີຍ ເພິ່ນເຫັນຄລິບວິດີໂອນີ້ ເພິ່ນຄືຊິຕື່ນຕັນໃຈ ແລະກະດີໃຈເນາະ ຄືຊິພູມໃຈໃນໂຕເຈົ້າຄືກັນ ຄືອ້າຍພູມໃຈໃນໂຕເຈົ້າຄືກັນນ້ອງເອີຍເນາະ. ແບບວ່າ ໂອ້ ຕັດແລ້ວກໍຍັງອອກຫົວປີເສີຍພີ່ນ້ອງເນາະ ຖືວ່າດິນອຸດົມສົມບູນອັນນີ້ເນາະ. ເຮົາຄົນທີ່ວ່າຢາກໃຫ້ ເມື່ອໄດ້ເຫັນຄົນທີ່ຮັບ ດຸໝັ່ນຂະຫຍັນພຽນ ເຮົາກໍພູມໃຈນຳໂຕເພິ່ນໄດ໋ພີ່ນ້ອງເນາະ ບໍ່ວ່າໃຜແຫຼະພີ່ນ້ອງເນາະ. ເອົາ ເຮົາຂາອອກມາຮອບທີສອງນີ້ ຄືວ່າບໍ່ໄດ້ໄກປານໃດເນາະ ກະວ່າຊິໄປໄກ ໄປໄກພຸ້ນ ເສັ້ນທາງຜ່ານໝູ່ບ້ານ ອອກບ້ານ ອອກບ້ານຫຍັງກໍນ້ອງສອນ? ບັງບິງ ອອກບ້ານບັງບິງເນາະ ອອກຈາກບັງບິງໄປຫັ້ນນະໄກ. ອຶບ ປາໂຕ ຊັນທີລີອີກແລ້ວພີ່ນ້ອງເນາະ. ໂອ້ ປວດເບິດຂານ້ອງຂ້ອຍພີ່ນ້ອງເອີຍເນາະ. ຖ້າວ່າປ້າລຸງຫຼາຍທ່ານເພິ່ນວ່າຢາກໃຫ້ເຮັດຊາເລັງ ຫຼືວ່າຢາກໃຫ້ນ້ອງເພິ່ນມີຊາເລັງ ບໍ່ໄດ້ເດ້ພີ່ນ້ອງເນາະ ໄປບໍ່ໄດ້ເລີຍຊາເລັງນີ້ເນາະ ເພາະວ່າເສັ້ນທາງພໍບິດແຕ່ລໍ້ ສອງລໍ້ໜ້າລໍ້ຫຼັງເນາະ ເວົ້າງ່າຍໆຊະກໍປະມານ ໂອ້ຍ ພັກອີກຈັກໜ້ອຍ ເມື່ອຍ ພັກອີກຈັກໜ້ອຍ ເມື່ອຍແລ້ວ. ໂອ້ຍ ພັກກໍໄດ້ເນາະ ບໍ່ເປັນຫຍັງເນາະ ບໍ່ໄດ້ລີບ ບໍ່ໄດ້ຟ້າວ ສຸດໆ ທຣິບນີ້ພີ່ນ້ອງເນາະ. ອັນນີ້ບາດໜ້າຜາກແຊວີວີເນາະ ເລືອດເຮົາບໍ່ອອກ. ອັບ ໄປ ເດີນທາງກັນຕໍ່. ໂອ້ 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 ປາໂທ້ ເປັນຫຍັງນ້ອງຊາຍ? ນີ້ມັນຖືກນີ້. ເອີ ມັນຖືກ ດິ່ງບາດດຽວເລີຍ. ອັນນີ້ໄປກະແທກໃສ່ກັບອັນນີ້. ເອີ ນີ້ ຕົ້ນກ້ວຍພີ່ນ້ອງເນາະ. ໂອ້ ປາໂທ້ ເຈັບໃຊ່ບໍ່ເຈົ້າ? ບໍ່ໄດ້ເຈັບ. ອຶບ ນີ້ ມາກະແທກກັບອັນນັ້ນພີ່ນ້ອງເນາະ. ອຶບ ມາ ໂອ້ຍ ລົດລາວກະເນາະ. ໂອ້ຍ ໂອ້ ເຫື່ອໄຫຼໄຄຍ້ອຍ ນ້ອງຊາຍຂ້ອຍພີ່ນ້ອງເນາະ. ເອົ້າ ສູ້ໆ ບັກຫຼ້າເນາະ ໄປ ດ້ວຍຄວາມຕັ້ງມົກຕັ້ງໃຈຂອງນ້ອງເພິ່ນພີ່ນ້ອງເນາະ. ອຶບ ປາໂຕ ໄປໄດ້ຢູ່ບໍ່ນ້ອງນີ້? ໃຫ້ອ້າຍລົງກ່ອນບໍ່? ໄດ້. ຮຶບ ອໍ ຮຶບ ຮຶບ ຕົກລ່ອງແລ້ວ ຮຶບ ເອົ້າ ເອົ້າ ໂອເຄ ຂຶ້ນ ຂຶ້ນອີກ ຂຶ້ນເລີຍ. ມາພີ້ກ່ອນ ມາພີ້ກ່ອນເນາະ. ໂອ້ ພີ່ນ້ອງເນາະ ຂ້ອຍເຫັນຫຍ້າ ຂ້ອຍຍັງຢ້ານຢູ່ ນ້ອງຊອນເອີຍ ມັນໃສ່ໜ້າຜາກຂ້ອຍ. ເອົ້າ ມີລົດຊາວບ້ານຢູ່ເດ້ນີ້ເນາະ ຊິບໍ່ລູດລົດເພິ່ນບໍ່? ເອົາລົດເພິ່ນອອກກ່ອນບໍ່? ໄດ້ຢູ່ເນາະ. ລະວັງຕົກຫຼຸມເດ້ນ້ອງຊອນ ຫຼຸມບັກໃຫຍ່ໜຶ່ງ. ອ້າ ຫຍ້າ ປາໂຕ ຫຍ້າບາດ ໄຫວໄປເລີຍພີ່ນ້ອງເນາະ ຕົ້ນໂຕນີ້. ຮຶບ ຮຶບ ເນາະ. ເອົ້າ ພໍ່ຄ້າຊາວຂາຍກ້ວຍກະ ເຫັນຄລິບນີ້ແລ້ວກໍຂຶ້ນລາຄາໃຫ້ນ້ອງຊອນແດ່ເດີເນາະ. ໂທ້ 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 ມັນໄດ້ອີກບໍ່? ຮຶບ ເອົ້າ ຍັງອີກ ເຊັດ ອູ້ ປາ ໄດ້ນ້ອງຊາຍ ຮ້ອນໂພດ ຮ້ອນໂພດ. ຈະໄດ້ວິດນ້ຳເອົາເນາະ. ຍຸນີ້ກໍພໍແຮງເດ້ນີ້ພີ່ນ້ອງເອີຍເນາະ. ຄວັນຈົນຂຶ້ນ ໂອ້ຍເນາະ. ເອົາ ຟ້າມີຕາ ສັກວັນຕ້ອງໃຫ້ອ້າຍຖືກເລກເນາະ. ຈັດໃຫ້ໂລດ ຢູ່ພີ້ 10 ກວ່າລ້ານ. ຫຍັງ? ລົດຈັກມືສອງ. ໄປຂຶ້ນ. ໂອເຄ ເນາະ ເພິ່ນຢອກເຮົາຊື່ໆເນາະ. ໄປ ອຶບ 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 ໂອ້ຍ ອຶບ ໂອ້ໂຫ ຂຶ້ນເນີນອີກແລ້ວພີ່ນ້ອງ. ໂອ້ຍ ລົດນ້ອງເພິ່ນຊິໄດ້ອີກສອງລອບຢູ່ບໍ່ນີ້ເນາະ? ຖ້າວ່າທ່ຽວອີກສອງລອບນີ້ ຢ້ານບໍ່ຊົງຊິໄດ້ເລີຍເນາະ ຕາມສະພາບການທີ່ສຳຜັດສຽງແລ້ວ. ອຶບ ໂອ້ຍ ເນາະ. ອຶບ ອຶບ ໂອ້ ຍັງອີກໄກແທ້ໆ ພີ່ນ້ອງເນາະນີ້. ໂອ້ ເບົາ ເບົາ ເບົາ. ຮອດທາງທີ່ຊິຄ່ອນຂ້າງສະບາຍແດ່ພີ່ນ້ອງເນາະ ບາດນີ້ ແຕ່ວ່າໄກແລ້ວກະຊັນເນາະ. ທາງນີ້ຊິສະບາຍ ສະດວກສະບາຍຢູ່ ແຕ່ວ່າຊັນເນາະ ແບບດິ່ງເລີຍແຫຼະເນາະ ແລ້ວກະຊິໄກອີກເນາະ. ໂອ້ ກະທ່ອມທຳໃຈເພິ່ນເນາະ ຕິດຖະໜົນເລີຍເນາະ. ຄັກແລ້ວແນວນີ້ເນາະ ນັ່ງກິນລົມຊົມວິວຊີ້ເນາະ. ແຕ່ວ່າເພິ່ນຄືຊິບໍ່ໄດ້ກິນລົມຊົມວິວດອກພີ່ນ້ອງເນາະ ເພິ່ນມາເຮັດວຽກເຮັດງານ. ອຶບ ຊັນຂຶ້ນ ຊັນຂຶ້ນບາດ ອຶບ ອຶບ ອຶບ. ວິວທິວທັດພີ່ນ້ອງເນາະ. ອຶບ ໂອ້ ຊົນກົກໄມ້ແລ້ວ ກ້ວຍລາວ ຊົນໄມ້ໄຜ່ເມື່ອກີ້ນີ້. ອຶບ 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 ປາໂຕ ອຶບ ໂອ້ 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 ໂອ້. ອັນຕະລາຍເດ້ພີ່ນ້ອງເນາະ ໄມ້ຕອກຂອກຕາມ ຄັນວ່າເຮົາບໍ່ເຫັນນີ້ເນາະ ລະດັບສາຍຫູສາຍຕາແທ້ໆເລີຍເນາະ. ຄ່ອຍເດີ ຄ່ອຍເດີ ນ້ອງສອນເດີ ຂ້າງຫຼັງລົດບັກໜັກແດ່. ທາງຊັນອີກເນາະມັນ ໂອ້ ຊັນດິງລິງ. ເອົ້າເນາະ ສຳລັບຄລິບນີ້ກໍຊິຂໍຕົວລາພີ່ລານ້ອງກັນແລ້ວກັນພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ລາແລ້ວເນາະ ໂດຍ ລາ ນັ່ງພັກຜ່ອນກິນນ້ຳກິນໃນກ່ອນເນາະ. ເອົ້າ ຝາກກົດໄລ ກົດແຊ ກົດຕິດຕາມນ້ອງສອນແດ່ພີ່ນ້ອງເນາະ. ເບິ່ງຄວາມມຸມານະຂອງນ້ອງເພິ່ນແລ້ວກໍຖືວ່າສຸດຍອດເນາະ ນ້ອງຊາຍ. ສູ້ໆ ລູກຫຼ້າ ຄົນຂະຫຍັນຄືເຈົ້າບໍ່ມີວັນອົດຕາຍ. ໄປ ພີ່ນ້ອງເອີຍ ພົບພໍ້ກັນຄລິບໜ້າ. ເຈົ້າຊິພາອ້າຍອາບນ້ຳຢູ່ໃສມື້ນີ້? ພຸ້ນ ຢູ່ຫ້ວຍພຸ້ນ ເນາະ ໂດດເລີຍ. ໂອເຄ ພໍດີເຈົ້າຍູ້ລົດນີ້ ໂດດຫຍັງ ຍູ້ລົດແລ້ວກໍອາບເລີຍ ຍູ້ລົດແລ້ວກໍອາບເລີຍເນາະ ເພາະວ່າລົດກໍຈັກຊິໄປໄດ້ຫຼືບໍ່ ນ້ຳມັນຫຼາຍພີ່ນ້ອງເນາະ. ໄປຕິດຕາມຮັບຊົມພາບບັນຍາກາດນຳກັນເນາະ. ສຳລັບຄລິບນີ້ລາແລ້ວເນາະ ເອົາເປັນວ່າ ສະບາຍດີເຈົ້າ. ໂອ້ຍ.